ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດ ແລະ ບ່າວຕົ້ນ ພີ່ນ້ອງ ໄດ້ມາພົບມາເຈີກັນຄືເກົ່າເນາະ. ເຮັດງານໃກ້ໆກັນ ກໍເລີຍໄດ້ມາຫາອ້າຍຊາຍເນາະ ເພາະວ່າຫຼັງຈາກລົງຄລິບໄປຄລິບນັ້ນເນາະ ມີຄລິບບ່າວຕົ້ນ ແລ້ວກໍມີຄົນມາແຊະເນາະ ມາຄອມເມັນ ເພິ່ນບອກວ່າທີ່ບ່າວຕົ້ນເນາະ ຊື່ນຊົມປະເທດໄທເນາະ ຣີວິວປະເທດໄທ ເພາະວ່າຖ້າຫາກວ່າບໍ່ຊື່ນຊົມປະເທດໄທຈະບໍ່ມີກິນເນາະ. ກ່ອນອື່ນກໍໄດ້ຂໍກາບສະຫວັດດີອ້າຍຕົ້ນນະ. ສະຫວັດດີຄັບ. ສະຫວັດດີບ່າວຍອດ ສະຫວັດດີຄັບ FC ບ່າວຍອດເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍນ້ອງຊາຍເພິ່ນມາຫາທຸກຄົນ ນັ່ງຄຸຍກັນ ຄືບ່າວຕົ້ນກໍ ມື້ນີ້ເປັນວັນພະຫັດເນາະ ຝົນກໍຊິຕົກໜ້ອຍໜຶ່ງ ຄືບ່າວຕົ້ນກໍເລີກງານແລ້ວທຸກຄົນ ເລີກງານ 11 ໂມງ ງານຂອງບ່າວຕົ້ນກໍສະບາຍໆຢູ່ນະ. ເປັນຈັ່ງໃດໃນຄອມເມັນທີ່ບ່າວຍອດເວົ້າໄດ້ ເວົ້າໄປເບື້ອງຕົ້ນນະ ຖ້າຫາກບໍ່ຊື່ນຊົມປະເທດໄທ ບໍ່ຣີວິວປະເທດໄທນີ້ ບໍ່ມີກິນເດ້. ຄືວ່າປະເທດໄທກໍຄືຄົນໄທກໍບໍ່ໄດ້ຮຽກຮ້ອງໃຫ້ບ່າວຕົ້ນຣີວິວນະ ບໍ່ໄດ້ຮຽກຮ້ອງໃຫ້ບ່າວຕົ້ນຍໍ ຫຼືວ່າຊື່ນຊົມປະເທດໄທນະ ແຕ່ວ່າສິ່ງທີ່ບ່າວຕົ້ນຖ່າຍທອດອອກໄປ ມັນກໍຄືຄວາມຈິງອະ. ຄືບ່າວຕົ້ນມັກຄວາມຈິງແບບນີ້ແລ້ວ ມັກສັງຄົມໄທແບບນີ້ຢູ່ແລ້ວເນາະ ຄືສັງຄົມໄທ ສັງຄົມເອື້ອເຟື້ອເຜື່ອແຜ່ເນາະ. ເຮົາສັງເກດເຫັນແບບວ່າຂຶ້ນລົດໄຟຟ້າ ຂຶ້ນລົດເມ ຄົນໄທເພິ່ນກໍໃຫ້ກຽດຜູ້ເຖົ້າ ໃຫ້ກຽດເດັກນ້ອຍ ໃຫ້ກຽດຄົນທ້ອງ ໃຫ້ກຽດຄົນພິການ ໃຫ້ກຽດພະພິກສຸເນາະ. ຄືວ່າບ່າວຕົ້ນມັກສັງຄົມແບບນີ້ທຸກຄົນ ຄືສັງຄົມທີ່ແບບວ່າເປັນສັນຊາດຕະຍານຂອງມະນຸດ 100% ນະ ບໍ່ແມ່ນວ່າສັງຄົມແບບວ່າຊິງດີຊິງເດັ່ນກັນເນາະ ຢຽບຫົວຢຽບຫາງກັນຂຶ້ນເນາະ. ຄືເຮົາເຫັນແບບວ່າຫຼາຍໆປະເທດນະ ເວລາຂຶ້ນລົດທົວ ເວລາຂຶ້ນລົດໄຟກໍຄືຢຽບຫົວກັນຂຶ້ນນະ ແຍ່ງຊິງກັນຂຶ້ນ. ຄືບ່າວຕົ້ນບໍ່ມັກສັງຄົມແບບນັ້ນ. ຄືມາເຫັນແລ້ວກໍ ຄືມາເຫັນແບບວ່າເຮົາຢາກໄດ້ສັງຄົມແບບນີ້. ອໍ ຄືມັກເນາະ ມັກສັງຄົມແບບນີ້ ສັງຄົມທີ່ແບບວ່າບໍ່ໄດ້ບູລີວ່າ ມຶງເປັນລາວນະ ມຶງເປັນພະມ້ານະ ມຶງເປັນອັນໃດ ບໍ່ເນາະ. ຄືບ່າວຕົ້ນອຸ້ມລູກບ່າວຕົ້ນໄປນີ້ ເຂົາບໍ່ໄດ້ຖາມວ່າລູກຕ່າງດົງຕ່າງດ້າວນະ ຄືເຂົາຮັກເບິດ. ເຂົາຮັກ ເຂົາ ແລະ ຄືເພິ່ນເວົ້າວ່າ ໂອ້ຍ ຖ້າຫາກວ່າບໍ່ ແບບວ່າບໍ່ຊົມນີ້ບໍ່ມີກິນ ເຮົາເຮັດງານແມ່ນບໍ່ ຕອນເຮັດງານບໍ່? ຄືຄົນໄທເພິ່ນບໍ່ໄດ້ຈ້າງໃຫ້ເຮົາຊື່ນຊົມປະເທດໄທຢູ່ແລ້ວ ແຕ່ວ່າເຮົາມັກໃນຈິດໃຈຂອງເຮົາ ເຮົາເຫັນມັນສິ່ງດີ ເຮົາກໍຢາກຖ່າຍທອດອອກ. ຄືວ່າຖາມວ່າບໍ່ຊື່ນຊົມໄດ້ກິນບໍ່? ຄືບ່າວຕົ້ນໄດ້ທຳງານທຸກມື້ ເຮົາມາເຮັດງານແມ່ນບໍ່? ແມ່ນ ຄືວ່າການຊື່ນຊົມນີ້ ມັນບໍ່ແມ່ນເຮັດໃຫ້ເຮົາມີກິນຢ່າງດຽວເດ້ ຄືເຮົາຕ້ອງເຮັດງານ ເຮົາຕ້ອງຂະຫຍັນພ້ອມ. ຖ້າຫາກວ່າເຮົາ ຄືເຮົາຢູ່ກັບນາຍຈ້າງ ໂອ້ຍ ນາຍຈ້າງດີຈັງເລີຍ ນາຍຈ້າງແບບວ່າ ແມ່ນ ເອົາໃຈໃສ່ເລີຍ ເພິ່ນຊິຈ້າງເຮົາບໍ່? ເອົາ ບໍ່ຈ້າງ ບໍ່ຈ້າງ ເພິ່ນໄລ່ໜີໂລດ ເພິ່ນໄລ່ໜີເລີຍທຸກຄົນ. ຄືເຮົາຕ້ອງຂະຫຍັນທຳງານ ແລະກໍອົດທົນເນາະທຸກຄົນ ຢູ່ໃນກອບຂອງນາຍຈ້າງເນາະ ກະຢູ່ໃນກອບຂອງສັງຄົມບ້ານເພິ່ນພ້ອມ ບໍ່ແມ່ນວ່າຊິດີແຕ່ປາກ ອັນນີ້ກະເພິ່ນບໍ່ຈ້າງເຮົາແນ່ນອນ. ຄືເຮົາຊື່ນຊົມໃນແບບວ່າ ຄືເຮົາຖ່າຍຄລິບຣີວິວນີ້ ເປັນເພາະວ່າສິ່ງໜຶ່ງກະ ໜຶ່ງລະເຮົາບໍ່ເຄີຍເຫັນນະເນາະ ເຮົາຢູ່ບ້ານນອກບ້ານເຮົາ ເຮົາຈະບໍ່ເຄີຍເຫັນ ແລ້ວກະຄືເຮົາຢາກໄດ້ແບບນີ້ແມ່ນບໍ່? ແມ່ນໆໆ ບ່າວຕົ້ນຢາກໄດ້ແບບນີ້ເນາະ ບ່າວຕົ້ນຢາກໄດ້ແບບນີ້ ເພາະວ່າສິ່ງທີ່ຜ່ານມາມັນບໍ່ແມ່ນແບບນີ້ນະ ສິ່ງທີ່ເຮົາເຫັນທີ່ຜ່ານມານະ ແບບວ່າຄືຢູ່ໃນປະເທດໄທກໍຄືຫຼາຍສິ່ງຫຼາຍຢ່າງເນາະ ເຫັນບໍ່ນີ້ ຄືຢູ່ໃນໝູ່ບ້ານເດ້ນີ້ ບໍ່ມີສຽງເພງລົບກວນ ໄດ້ຍິນບໍ່? ງຽບ ຄືບໍ່ມີຄົນນີ້ ຄືຍາມກາງຄືນນີ້ກໍຈະ ງຽບແບບນີ້. ອັນນີ້ຄືສັງຄົມໃຫ້ກຽດຊຶ່ງກັນແລະກັນ. ຖ້າຫາກວ່າຢາກກິນເຫຼົ້າຢາກເມົາ ເພິ່ນຕ້ອງໄປຮ້ານຄາຣາໂອເກະເນາະ ໄປ ຄັນຢາກຮ້ອງເພງ ຄືໄປຮ້ານຄາຣາໂອເກະ ມຶງຮ້ອງໄດ້ເຕັມທີ່. ເອົາ ຄືບ່າວຕົ້ນມາຢູ່ໄທນີ້ 22 ປີເນາະ ປະມານນັ້ນ ປະມານເນາະ 22 23 ປີ ແລະ ເຫັນບໍ່ເພິ່ນເປີດຄາຣາໂອເກະຮ້ອງຢູ່ໃນບ້ານ? ບໍ່ມີເນາະ ຄືວ່າຮ້ອງຢູ່ໃນບ້ານກໍຄືຫ້ອງຂອງຄຸນຕ້ອງເກັບສຽງໄດ້. ຕ້ອງເຮັດຫ້ອງພິເສດເກັບສຽງໄດ້ອະ. ຖາມວ່າມີບໍ່ຄົນຮ້ອງຄາຣາໂອເກະຢູ່ບ້ານ? ຢູ່ບ້ານເຂົາກໍມີ ແຕ່ວ່າບໍ່ໃຫ້ສຽງຫຼຸດລອດອອກຈາກບ້ານເຈົ້າຂອງໄປລົບກວນບ້ານຄົນອື່ນ. ຖ້າວ່າລົບກວນບ້ານຄົນອື່ນ ຄົນອື່ນໂທ 191 ແຫຼະ ຈັກໜ້ອຍມາແລ້ວຕຳຫຼວດ. ໂອ້ ເພິ່ນໂທຕຳຫຼວດມາ ສົມມຸດວ່າ ແນ່ນອນຢູ່ແລ້ວ. ຄືລົບກວນຄົນອື່ນນະ. ເອົາ ເຈົ້າເປີດຢູ່ບ້ານເຈົ້າກໍຢ່າ ແຕ່ມັນສຽງມັນມາບ້ານຂ້ອຍອະ. ແລ້ວຄືອັນນັ້ນ ເວລາຢູ່ ຕອນເຮົາຢູ່ບ້ານນະ ຮູ້ບໍ່ເບີຕຳຫຼວດ? ເອົ້າ ບໍ່ ຕົ້ນບໍ່ຮູ້. ບໍ່ຮູ້ ບໍ່ຮູ້ວ່າເບີຕຳຫຼວດເບີຫຍັງເນາະ ຕ້ອງແຈ້ງເບີຫຍັງ ເພາະວ່າບ້ານເຮົາຢູ່ບ້ານນອກຫັ້ນນະ ຄັນຢູ່ໃນເມືອງກໍອາດຊິ ເຂົາຊິຮູ້ນະ. ອໍ ແຕ່ວ່າຕຳຫຼວດຊິມາຫຼືບໍ່ມາອີກເລື່ອງໜຶ່ງນະ. ແຕ່ວ່າຕຳຫຼວດໄທນີ້ຄືໂທນີ້ມາ ໂທມາແນ່ນອນຢູ່ແລ້ວ. ໂທຕ້ອງມາ ກູ້ໄພ ເບີກູ້ໄພ ເບີ 191 ເບີລົດສຸກເສີນ ດັບເພີງ ມີຢູ່ໃນໝູ່ບ້ານ ຕ້ອງມີເບີຕິດໄວ້ຢູ່ຫັ້ນ. ຄືທີ່ເຮົາເຮັດແບບນີ້ ຫຼືວ່າຖ່າຍຄລິບເນາະ ບາງເລື່ອງກໍມັນອາດຈະບໍ່ຖືກໃຈຄົນທີ່ແບບບໍ່ມັກເດ້ເນາະ. ແມ່ນໆ. ແຕ່ວ່າຄືເຮົານີ້ຖ່າຍທອດໃນສິ່ງທີ່ເຮົາເຫັນ ຄືເຮົາເຫັນທຸກມື້ເນາະ ເຮົາກໍໄດ້ຊຶມຊັບ. ເພາະທີ່ນີ້ເຮົາຄືແບບວ່າ ຢາກໃຫ້ມັນເປັນແບບນີ້ບ້າງເນາະ ສັງຄົມບ້ານເຮົາຫັ້ນນະ ຫຼືວ່າເຮົາກໍເລີຍຖ່າຍທອດເລື່ອງລາວດີໆເນາະ. ແຕ່ມັນບໍ່ໄດ້ແປວ່າ ຖ້າຫາກວ່າເຮົານີ້ບໍ່ຖ່າຍຄລິບຊື່ນຊົມປະເທດໄທນີ້ ບໍ່ແມ່ນວ່າເຮົາບໍ່ມີກິນ ທຳງານຢູ່ແລ້ວເນາະ. ອັນຄົນທີ່ມາເວົ້າໄປນັ້ນ ຄົນທີ່ເຮັດບໍ່ໄດ້ຄືຄົນອື່ນເຂົາ. ເຮັດບໍ່ໄດ້ຄືຄົນອື່ນເຂົາ ມີອະຄະຕິເນາະ ມີອະຄະຕິ ມີອະຄະຕິກັບຕົວເອງ. ຄົນເປັນຄົນບາບເດ້ ຄົນເປັນຄົນບາບ ຄົນບາບເດ້ ແບບອະຄະຕິກັບຄົນອື່ນນະ. ບໍ່ຫັດຍິນດີກັບຄົນອື່ນນະ ບໍ່ຫັດຮັບຟັງຄວາມຄິດຄວາມເຫັນຂອງຄົນອື່ນນະ ເປັນຄົນທີ່ບາບ. ອັນນີ້ເວົ້າ ບ່າວຕົ້ນເວົ້າໄດ້ເຕັມປາກເລີຍ ເປັນຄົນບາບ. ຄົນບາບ ຄົນເປັນຄົນບາບ. ມັນ ແບບວ່າຈິດໃຈບໍ່ມີຄວາມສຸກອະ. ຈິດໃຈບໍ່ມີຄວາມສຸກ ເຂົາເອີ້ນວ່າຄົນບາບ. ມັນເປັນແບບວ່າ ຄືໃນຄວາມຄິດຂອງເພິ່ນເນາະ ແບບວ່າບໍ່ເຄີຍມາ ບໍ່ເຄີຍພົບ ບໍ່ເຄີຍເຈີ ໃນເລື່ອງລາວທີ່ແບບວ່າເຮົາເຈີອະ. ຊື່ນຊົມປະເທດໄທ ຊື່ນຊົມປະເທດໄທຊື່ໆກໍຜິດບາດ. ແບບວ່າ ມີອະຄະຕິກັບປະເທດໄທ ແປ້ງນົວກໍຍັງກິນຂອງເຂົາ ຍັງມີອະຄະຕິກັບເຂົາຢູ່. ຖາມ ຄືວ່າ ຖ້າເຮົາບໍ່ຊົມນີ້ບໍ່ມີກິນ ບໍ່ ຈະໄດ້ງົງຂະໜາດຕົວນີ້ນະ ມັນເປັນຫຍັງ? ຄືເປັນຫຍັງຄືບໍ່ຄິດແດ່ເນາະ ນ້ຳປາຍັງກິນຂອງໄທ ປາແດກກໍຍັງກິນຂອງໄທ. ເຂົາເຈົ້າເຮັດຄລິບຊື່ນຊົມປະເທດໄທນີ້ຖືກແລ້ວ ເພາະປະເທດໄທເຂົາເກັ່ງອີ່ຫຼີ. ບໍ່ ເຂົາ ສົມມຸດວ່າຄືເຮົາຊົມຫວຽດນາມນີ້ ເພິ່ນຊິເວົ້າວ່າອ້າຍນ້ອງບໍ ແບບນີ້ບໍ? ຫວຽດນາມ ບ່າວຕົ້ນບໍ່ຊົມເນາະ ຫວຽດນາມ ບ່າວຕົ້ນບໍ່ຮູ້ວ່າຊິຊົມຈັ່ງໃດເນາະ. ເຂົາບໍ່ເຄີຍໄປເນາະ. ມີຫຍັງແດ່ດີ? ຈັກແດ່ເນາະ. ຫວຽດນາມມີຫຍັງແດ່ດີ? ເພາະວ່າເຮົາບໍ່ເຄີຍໄປໄດ້ເງິນເນາະ. ບໍ່ແມ່ນເຈົ້າເປັນພີ່ນ້ອງເຂົາ? ໂອ້ຍ ບໍ່ແມ່ນພີ່ນ້ອງຂ້ອຍເດ້. ມັນຫຍັງໃສ່ກັນ? ບໍ່ແມ່ນພີ່ນ້ອງຂ້ອຍເນາະ. ເອົາ ສົມມຸດວ່າເຈົ້ານີ້ເຈີຄົນໄທ ເອົາ ບໍ່ມີເງິນຄ່າລົດ ສົມມຸດວ່າກະເປົາຄົນໄທເຫ່ຍ ແລະພີ່ນ້ອງເຈົ້າບັດນີ້ ຫວຽດນາມນະ ກະເປົາຄົນຫວຽດນາມ ເຈົ້າຊິ ໂອ້ຍ ຊ່ອຍໃຜ? ໜີໄກໂລດຫວຽດນາມ ບ່າວຕົ້ນໃຫ້ຄົນໄທເລີຍ. ເອົ້າ ເຈົ້າຢູ່ກັບຫວຽດນາມມາດົນແລ້ວເດ້. ຢູ່ກໍຢ່າ ຫື ບ່າວຕົ້ນບໍ່ຢູ່ ບ່າວຕົ້ນບໍ່ຢູ່ເລີຍ. ເອົາ ສົມມຸດວ່າຫວຽດນາມກາງໆນີ້ ບ່າວຕົ້ນຊິໄລ່ຕີບໍ່? ຄືເຮົາກໍບໍ່ໄດ້ໃຊ້ຄວາມຮຸນແຮງປານນັ້ນ. ສົມມຸດວ່າຄົນໄທກັບຄົນ ສົມມຸດວ່າຄົນໄທກັບຄົນຫວຽດນາມນີ້ເນາະ ເຮັດກະເປົາເຫ່ຍຄືກັນສອງຄົນນີ້ ບ່າວຕົ້ນມີເງິນຢູ່ 100,000 ກີບເນາະ ຄ່າລົດ 100,000 ກີບ ບ່າວຕົ້ນໃຫ້ຄົນໄທອະ. ແລ້ວເປັນຫຍັງຄືບໍ່ໃຫ້ຄົນຫວຽດນາມ? ຊັງບໍ່? ເວົ້າຕາມຕົງເລີຍ ຊັງບໍ່? ບ່າວຕົ້ນບໍ່ໃຫ້ ບ່າວຕົ້ນບໍ່ໄດ້ຜູກພັນ. ຄືສົມມຸດວ່າຫວຽດນາມຢາກໄດ້ເງິນບ່າວຕົ້ນ ມັນເວົ້າພາສາບ່າວຕົ້ນກໍບໍ່ຮູ້ຈັກ. ອັນນັ້ນບໍ່ແມ່ນພີ່ນ້ອງບ່າວຕົ້ນ ຄືຄົນໄທ ເອົ້າ ເວົ້າພາສາໄທບ່າວຕົ້ນຮູ້ຈັກ ກໍຄືພີ່ນ້ອງບ່າວຕົ້ນ. ຄົນໄທນີ້ບ່າວຕົ້ນເວົ້າເລີຍວ່າພີ່ນ້ອງເນາະ ແຕ່ວ່າຄົນຫວຽດນີ້ຊັງ ຫຼືບໍ່ແມ່ນວ່າຊັງ ບໍ່ມັກວ່າຊັ້ນຊະເນາະ. ຄືພີ່ນ້ອງດຽວກັນ ສົມມຸດວ່າ ຄືບ່າວຕົ້ນກັບບ່າວອິວເນາະ. ບ່າວຕົ້ນກັບບ່າວອິວຕ້ອງຮູ້ນິໄສກັນ. ອັນນີ້ຄືບ່າວຕົ້ນກັບຄົນໄທ ຄົນໄທເວົ້າ ບ່າວຕົ້ນກໍຮູ້ຈັກ ບ່າວຕົ້ນເວົ້າ ຄົນໄທກໍຮູ້ຈັກ ສະແດງວ່າບ່າວຕົ້ນກັບຄົນໄທພີ່ນ້ອງກັນ. ຜູ້ໃດຊິວ່າແນວໃດກໍຢ່າເນາະ ຜູ້ໃດຊິວ່າແນວໃດກໍ ແນວອື່ນກໍຢ່າ ຄືບ່າວຕົ້ນວ່າຄືພີ່ນ້ອງກັນ. ແລະກໍການທີ່ເຮົາມາຢູ່ແບບນີ້ເນາະ ເຮົາກໍມັກຄົນໄທ ວ່າຊັ້ນຊະ ມັກນິໄສແບບຄົນໄທນີ້ເນາະ. ກິນຕຳບັກຫຸ່ງກໍກິນຄືກັນ. ຖາມຫວຽດນາມມີບໍ່ຕຳບັກຫຸ່ງ? ບໍ່ມີ. ຫວຽດນາມມີບໍ່ລາບໝູ? ບໍ່ມີ. ແລ້ວບັດນີ້ເປັນຫຍັງຄືວ່າພີ່ນ້ອງ ພີ່ນ້ອງ? ກໍພີ່ນ້ອງເປັນບາງຄົນເນາະ ສຳລັບບ່າວຕົ້ນບໍ່ແມ່ນພີ່ນ້ອງເລີຍແຫຼະ. ບໍ່ແມ່ນພີ່ນ້ອງ. ບໍ່ຢາກຄິດວ່າສ່ວນຫຼາຍລະທີ່ເຂົາຄິດວ່າບໍ່ແມ່ນພີ່ນ້ອງ ບໍ່ຢາກຄິດວ່ານະ. ຄືກັບບ່າວຕົ້ນບອກຕົງໆເລີຍ ບໍ່ແມ່ນພີ່ນ້ອງອະ ພີ່ນ້ອງບ່າວຕົ້ນບໍ່ແມ່ນແບບນັ້ນເນາະ. ເອົາ ຄືຄົນລາວນີ້ເນາະ ເຮົາມາຢູ່ພີ້ນະ ຫຼືວ່າຢູ່ພຸ້ນນະ ຄົນລາວນີ້ແຕ່ງງານກັບຄົນຫວຽດນາມນີ້ຈະບໍ່ມີນະ ເນາະ ສ່ວນຫຼາຍກໍຈະເປັນຄົນໄທນະ ຄົນໄທນີ້ຈະຫຼາຍນະ ຫຼາຍກວ່າໝູ່ຄົນໄທນີ້. ແມ່ນ. ຄືຈັ່ງຫຼາຍຄົນກໍໝັ້ນໃຈເນາະ ໃນແບບວ່າຄົນໄທນະ ເຮົາໄປມາໄດ້ງ່າຍເດ້ ເວລາເຮົານິໄສໃຈຄໍມັນກໍຄຸຍກັນຮູ້ເລື່ອງເນາະ ເວລາເຮົາພູດຄຸຍກັນນະ. ຄືວ່າເຂົາກໍໝັ້ນໃຈເນາະ ໃນເລື່ອງການຢູ່ການກິນ ໝັ້ນໃຈໃນວັດທະນະທຳເນາະ ຫຼາຍໆຢ່າງນະ ຄົນລາວທີ່ແຕ່ງງານ ຄືນ້ອງບ່າວຕົ້ນກໍສອງຄົນພຸ້ນເດ້ ເອົາຜົວຄົນໄທສອງຄົນ ນ້ອງບ່າວຕົ້ນກັບຜົວຄົນໄທກໍສອງຄົນ. ຄືວ່າບ່າວຕົ້ນນີ້ເປັນສິນຄ້າຫວຽດນີ້ນະ ບ່າວຕົ້ນແບບວ່າຢູ່ໃນບ້ານບ່າວຕົ້ນກໍບໍ່ຊື້ເລີຍແຫຼະ. ບໍ່ມັກນະ. ແມ້ແຕ່ຮ້ານຄ້າຫວຽດ ບ່າວຕົ້ນເມືອບ້ານ ບ່າວຕົ້ນກໍບໍ່ຊື້ເລີຍ. ເອົາ ສົມມຸດມັນບໍ່ມີຮ້ານຄ້າເດ້ແຖວນັ້ນ. ບໍ່ມີຮ້ານຄ້າ ບ່າວຕົ້ນກໍບໍ່ຊື້ຂອງຫວຽດ. ບໍ່ຊື້ ມັນເປັນ ບໍ່ສະໜັບສະໜູນ ບໍ່ແຊບ ບໍ່ເປັນຈັ່ງໃດ? ບໍ່ສະໜັບສະໜູນ. ບໍ່ສະໜັບສະໜູນຄົນຫວຽດນາມ. ແມ່ນ. ສົມມຸດວ່າບ່າວຕົ້ນເຫັນ ບ່າວຕົ້ນກໍເວົ້າແບບນີ້ເລີຍ. ບໍ່ ບ່າວຕົ້ນບໍ່ຊື້ອະ. ບ່າວຕົ້ນເມືອຢູ່ຂີ່ລົດສະຫວັນນະເຂດ ມາຂາຍເຂົ້າຈີ່ ບ່າວຕົ້ນບໍ່ຊື້ ບໍ່ຊື້ ບ່າວຕົ້ນວ່າ ຄົນຫວຽດນາມ ບໍ່ຖືກຂອງຫວຽດນາມ ບໍ່ ສະໜັບສະໜູນ ບ່າວຕົ້ນເວົ້າແບບນີ້ເລີຍ ເວົ້າແບບນີ້ເລີຍ ບໍ່ຢ້ານເພິ່ນຄຽດວ່າ ຊັ້ນ ຄຽດກໍຢ່າແລ້ວ ບໍ່ແມ່ນຍາດພີ່ນ້ອງເຮົາ ບ່າວຕົ້ນຊິສົນອີ່ຫຍັງ ບ່າວຕົ້ນ ຄືວ່າ ປ້າຫວຽດນາມຄົນນັ້ນທີ່ຂາຍຂະໜົມປັງຢູ່ໃນຄິວລົດສະຫວັນນະເຂດນີ້ ລາວຊັງບ່າວຕົ້ນເລີຍອະ ເຫັນໜ້າບ່າວຕົ້ນລາວຍ່າງໜີໄປພຸ້ນເລີຍ ລາວເປັນຫຍັງ ບ່າວຕົ້ນຄືເວົ້າໃສ່ລາວແບບນັ້ນເນາະ ບ່າວຕົ້ນບໍ່ມັກ ບໍ່ໄດ້ຜິດໃຈກັນມາກ່ອນ ບໍ່ໄດ້ຜິດໃຈກັນມາກ່ອນ ຄືບ່າວຕົ້ນບໍ່ມັກ ຄືວ່າຫວຽດມາຂາຍຂອງຢູ່ບ້ານເຮົານີ້ ບໍ່ຊື້ຂອງຫວຽດ ບ່າວຕົ້ນຢາກຊື້ຂອງຄົນລາວຄືກັນນະ ຖ້າວ່າແມ່ຄ້າລວຍກໍບ່າວຕົ້ນຢາກໃຫ້ແມ່ຄ້າລາວລວຍອະ ສົມ ຍາຍນັ້ນລາວຈື່ບ່າວຕົ້ນໄດ້ ລາວຈື່ ຄືວ່າຄົນເມືອແຕ່ກຸງເທບເນາະ ຫຼາຍໆຄົນເນາະ ບ່າວຕົ້ນສົມມຸດມີໄວລຸ້ນສີ່ຫ້າຄົນ ບ່າວຕົ້ນກໍໄປຢືນຢູ່ຫັ້ນ ບ່າວຕົ້ນໄປຢືນຢູ່ຫັ້ນ ແມ່ຄ້າລະໜີໄປພຸ້ນ ບໍ່ມາໃກ້ ບໍ່ມາໃກ້ໄວລຸ້ນສີ່ຫ້າຄົນ ເພາະວ່າບ່າວຕົ້ນຢູ່ຫັ້ນ ໂອ້ ແມ່ຄ້າຫວຽດນາມນະ ແມ່ຄ້າຫວຽດນາມນະ ບ່າວຕົ້ນເວົ້າຕົງເລີຍ ບ່າວຕົ້ນບໍ່ຊື້ຂອງຫວຽດ ບໍ່ຊື້ ບໍ່ສະໜັບສະໜູນຄົນຫວຽດນາມ ມາຂາຍຂອງຢູ່ບ້ານບ່າວຕົ້ນ ບ່າວຕົ້ນຊິຊື້ເປັນຂອງຄົນລາວ ເຮົາຂ້າມໄປຢູ່ສະຫວັນນະເຂດ ຊິມີດອກທຸກຄົນ ຄົນຫວຽດນາມຊິມາຂາຍຊິມໂທລະສັບ ມາຂາຍເຂົ້າຈີ່ປາເຕ້ ຫຼືວ່າຂະໜົມປັງນີ້ນະ ຂະໜົມປັງນີ້ນະ ຄືວ່າຍັດຢຽດໃຫ້ເຂົາຊື້ອະ ນິໄສອະ ຍັດຢຽດໃຫ້ຄົນອື່ນນະ ແທ້ຈິງເຂົາບໍ່ໄດ້ກິນບາງຄົນເນາະ ເຂົາບໍ່ຢາກກິນ ນັ້ນນີ້ ຄືວ່າ ພາສາໄທເຂົາຮ້ອງວ່າເສົາສີອະທຸກຄົນເນາະ ຄືວ່າ ໂອ້ໂຫ ນິໄສຫວຽດນາມມັນກໍເປັນຢູ່ແຫຼະ ຄືຖ້າຫາກວ່າເລືອກນີ້ ເຮົາເລືອກນິໄສຄົນໄທຢູ່ແລ້ວເນາະ ຄາຣາໂອເກະຫວຽດນາມ ບ່າວຕົ້ນຍັງບໍ່ເຂົ້າ ເປັນຫຍັງ ບ່າວຕົ້ນບໍ່ມັກ ຢູ່ລາວ ຢູ່ລາວກໍມີ ຢູ່ໃສກໍຢ່າ ຄາຣາໂອເກະຫວຽດນາມ ບ່າວຕົ້ນບໍ່ເຂົ້າ ມັນເປັນໃດ ບ່າວຕົ້ນບໍ່ມັກ ຫຍັງວະ ເອົາອີກລະ ບໍ່ແມ່ນແຕ່ສິນຄ້າຫວຽດໃດ ຄາຣາໂອເກະຫວຽດນາມ ອາຫານ ຫວຽດເດ້ ອາຫານຫວຽດເດ້ ບ່າວຕົ້ນກໍແຮງບໍ່ກິນແລ້ວ ເອົາ ສົມມຸດວ່າເພິ່ນມາເປີດອາຫານ ຮ້ານຫວຽດນາມຢູ່ໃນປະເທດໄທນີ້ກິນບໍ່? ຄົນໄທເຮັດໄດ໋ ຮະ? ຄົນໄທເຮັດ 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 ບ່າວຕົ້ນກິນ ກິນນະ ແບບວ່າ ສົມມຸດເອົາຄືອາຫານອີຕາລີແບບນີ້ນະ ຢູ່ໄທເນາະ ອັນນີ້ກໍຄືກັນ ອາຫານຫວຽດນາມນີ້ ບ່າວຕົ້ນກິນ ເພາະວ່າບ່າວຕົ້ນເຊື່ອໃນຄວາມສະອາດຂອງຄົນໄທ ອໍ ເຊື່ອໃນສາມັນສຳນຶກຂອງຄົນໄທ ເອົາ ເປັນຫຍັງຄືບໍ່ເຊື່ອຄົນຫວຽດນາມ? ບ່າວຕົ້ນບໍ່ເຊື່ອ ບາງແບບ ບ່າວຕົ້ນເຄີຍເຫັນແບບວ່າ ລົງມາຈາກລົດໂດຍສານກໍຍ່ຽວໃສ່ລົດໃນຖະໜົນ ແລ້ວກໍບໍ່ໄດ້ເຂົ້າຫ້ອງນ້ຳຫວຽດນາມນະ ສົມມຸດວ່າ ຂໍອະນຸຍາດນຳພີ່ນ້ອງ ຈັບກະຈຽວເຈົ້າຂອງນະ ຜູ້ຍິງນີ້ນະ ຜູ້ຍິງ ຜູ້ຍິງ ເປີດຊົງຍ່ຽວເລີຍຜູ້ຍິງອະ ເປີດຊົງໃຫ້ເຮົາເຫັນເລີຍ ເອົາ ຫວຽດນາມມັນກໍແບບນີ້ແຫຼະທຸກຄົນເອີຍ ບ່າວຕົ້ນກໍເລີຍແບບວ່າ ບັດແລ້ວມາຂາຍເຂົ້າຈີ່ຄືເກົ່າ ບໍ່ ອັນຄົນທີ່ມາທ່ຽວຫັ້ນນະ ຄົນທີ່ມາທ່ຽວ ແບບວ່າລົດຈອດຢູ່ໃນຕະຫຼາດເນາະ ລົດຈອດໃນຕະຫຼາດ ແລ້ວກໍຄືເຂົ້າຫ້ອງນ້ຳບໍ່ທັນນະ ລົງມາແຕ່ລົດແລ້ວກໍຍ່ຽວເລີຍ ບ່າວຕົ້ນເຫັນແລ້ວ ນີ້ເນາະ ບໍ່ ສາເຫດທີ່ບໍ່ກິນຂອງຫວຽດນະ ບໍ່ມັກແຕ່ມັນໄດ້ມາແລ້ວ ອໍ ເອົາ ພີ່ນ້ອງ ພີ່ນ້ອງ ຄືວ່າເມຍບ່າວຕົ້ນນີ້ເປີດເພງຫວຽດ ບ່າວຕົ້ນຍັງຮ້າຍ ເມຍບ່າວຕົ້ນບໍ່ກ້າເປີດເພງຫວຽດເດ້ ອໍ ເພິ່ນຟັງແຕ່ເພງໄທ ຢ້ານຜົວຮ້າຍເດ້ ເປີດເພງຫວຽດ ເພງຈີນໜຶ່ງ ບ່າວຕົ້ນບໍ່ມັກ ບອກຕົງໆເລີຍ ບໍ່ມັກເປັນການສ່ວນໂຕນະ ອັນນີ້ທຸກຄົນ ໃຜຊິມັກກໍແລ້ວແຕ່ ເຮົາບໍ່ໄດ້ມາຫ້າມຄວາມຄິດຄົນອື່ນເນາະ ແຕ່ວ່າບ່າວຕົ້ນຄືບໍ່ມັກ ຢືນຢັນເລີຍເນາະທຸກຄົນເນາະ ນອນຢັນອີກ ບ່າວຕົ້ນບໍ່ມັກ ເອົາ ສຳລັບຄລິບນີ້ກໍປະມານນີ້ພີ່ນ້ອງ ສຳລັບມື້ນີ້ກັບບ່າວຕົ້ນເນາະ ຊິຂໍລາພີ່ລານ້ອງໄປກ່ອນ ສະຫວັດດີຄັບ ສະຫວັດດີຄັບຜົມ.